ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ທັງຝັ່ງໄທຝັ່ງລາວ. ສຳລັບຄລິບນີ້ພີ່ນ້ອງເອີຍ ເລື່ອງລາວທີ່ສາຍບຸນນີ້ ຖ້າບ່າວກ້ອງບໍ່ອອກມາເວົ້າເນາະພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ສາຍບຸນເພິ່ນຮູ້ແຕ່ດົນແລ້ວ ເຫັນບໍ່? ເພິ່ນຮູ້ແຕ່ 5-6 ເດືອນກ່ອນແລ້ວເນາະ. ຫຼັງຈາກທີ່ເພິ່ນຮູ້ຕັ້ງແຕ່ 5-6 ເດືອນກ່ອນແລ້ວນະ ສາຍບຸນກໍເລີຍງຽບມາເລີຍບັດນີ້ ເພາະວ່າເລື່ອງລາວເລື່ອງນັ້ນແຫຼະພີ່ນ້ອງ ເລື່ອງລາວທີ່ວ່າມີອັນຄົນໂກງເງິນ ຄົນໂກງເງິນຜູ້ໃຫຍ່ໃຈບຸນນັ້ນແຫຼະ ບໍ່ຊັດເຈນກັບຜູ້ໃຫຍ່ໃຈບຸນ ໄປຊ່ອຍເຄສນີ້ ແລ້ວກໍບໍ່ໄດ້ນຳສະເໜີໃນຕົງຂ້າມ ແບບວ່າ ເອົາໝໍນີ້ເອົາເງິນໄປແລ້ວນີ້ ເສີດ ແລ້ວກໍຕິດຕໍ່ບໍ່ໄດ້ເລີຍ ແບບວ່າເງິນແຄ່ 2-3 ໝື່ນເອົາໄປໃຊ້ ມັນກໍເບິດຢູ່ແລ້ວແຫຼະ ເງິນສ່ຳນັ້ນເນາະພີ່ນ້ອງເນາະ. ເງິນເຂົາເຈົ້າ ເງິນມີ 100 ລ້ານ ພັນລ້ານ ມັນກໍຍັງເບິດເນາະພີ່ນ້ອງເນາະ. ເງິນສ່ຳນັ້ນກໍພາກັນໄປໂກງກິນເນາະ ຜູ້ຫຼັກຜູ້ໃຫຍ່ເພິ່ນກໍເລີຍໃຈອອກເນາະພີ່ນ້ອງເນາະ. ບ່າວກ້ອງເວົ້າມາສ່ຳນີ້ແຫຼະ ຄົງຊິຮູ້ຈັກ ຖ້າວ່າຄົນຕິດຕາມມາແຕ່ເລື່ອງລາວ ແຕ່ມາ 5-6 ເດືອນກ່ອນນະ. ແຕ່ວ່າຖ້າບ່າວກ້ອງບໍ່ມາເວົ້າເນາະ ໃນປັດຈຸບັນນີ້ເນາະ ທີ່ຄົນເຂົາເຈົ້າມາຮ້ອນໂຕແທນສາຍບຸນພວກນັ້ນເນາະພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ທີ່ເພິ່ນທ່ານ ທີ່ເພິ່ນເຫັນອົກເຫັນໃຈຄົນລາວ ເພິ່ນກໍຮູ້ເບິດແລ້ວເນາະ. ຄືໃນປັດຈຸບັນນີ້ເພິ່ນຕາສະຫວ່າງ ເພິ່ນກໍພາກັນເລືອກ ເລືອກທຳບຸນ ເລືອກທຳກັບອັນຊ່ອງທາງທີ່ແບບເປັນຕາໜ້າເຊື່ອຖືເນາະ ສະພານບຸນກໍຄືອັນຜູ້ຫຼັກຜູ້ໃຫຍ່ທີ່ແບບຖ່າຍທອດຕົງໄປຕົງມາເນາະ. ມັນມີຫຼາຍສາຍຊ່ວຍເຫຼືອເນາະພີ່ນ້ອງ ໃນລາວເຮົານີ້ ເພາະມັນເສລີເດ້ ໃນລາວເຮົາມັນເປັນເສລີໃດ໋ ການຊ່ວຍເຫຼືອເນາະພີ່ນ້ອງເນາະ. ເພາະວ່າຄົນທຸກຄົນຍາກບາງຄົນ ເລີ່ມຕົ້ນມາຈາກສູນເນາະ ຄືບ່າວກ້ອງເນາະ ບ່າວກ້ອງ ຖ້າວ່າບ່າວກ້ອງເນາະ ມີຕົ້ນທຶນໄດ້ປະມານນີ້ ຜູ້ຕິດຕາມພໍມີແດ່ເນາະ ມີຜູ້ຫຼັກຜູ້ໃຫຍ່ເຂົ້າມາເບິ່ງແດ່ເນາະ. ຖ້າວ່າເຮົາຊິໄປສາຍບຸນ ພໍ່ແມ່ພີ່ນ້ອງເອີຍ ບ່າວກ້ອງຂໍອະນຸຍາດເດີ ນີ້ເຄສນີ້ເນາະ ບ່າວກ້ອງເຫັນອົກເຫັນໃຈຫຼາຍ ພີ່ນ້ອງເລີຍມານຳສະເໜີ ມາເລົ່າສູ່ພີ່ນ້ອງເພິ່ນຟັງເນາະ. ເພາະວ່າເຄສນີ້ ໂອ້ຍ ນ້ອງເຂົາທີ່ຕົກທຸກໄດ້ຍາກຫຼາຍ ອັນນີ້ເລື່ອງສົມມຸດເດີພີ່ນ້ອງເດີ ນ້ອງຕົກທຸກໄດ້ຍາກຫຼາຍ ໂອ້ຍ ຢູ່ຄົນດຽວ ນ້ອງຂໍເຂົ້າຂໍນ້ຳໄທບ້ານເພິ່ນກິນນີ້ ບາງມື້ບາງວັນກໍບໍ່ມີເຂົ້ານ້ຳທ່າມປາໄດ້ກິນເນາະ. ອັນນີ້ຄືກົນລວງຂອງສາຍບຸນສາຍບາບເນາະພີ່ນ້ອງເນາະ ທີ່ເອົາຄວາມທຸກຄວາມຍາກຂອງຄົນອື່ນມາທຳມາຫາກິນເນາະພີ່ນ້ອງເນາະ ເພື່ອຫາເງິນເຂົ້າກະເປົາເຈົ້າຂອງ ເພື່ອຫາເງິນເຂົ້າບັນຊີເຈົ້າຂອງ. ເງິນທີ່ເຂົາເຈົ້າໂອນເຂົ້າມາ ບາງທີກໍຊ່ອຍເລັກນ້ອຍ ຊື້ມາໝໍ້ມາມ່າ ຊື້ປາກະປ໋ອງເນາະ ມັນຊິເບິດພໍປານໃດເນາະ. ສົມມຸດຄົນບໍລິຈາກ ຄົນເບິ່ງ ມັນບໍ່ແມ່ນໜ້ອຍໃດ໋ ບັດຕານີ້ເງິນເຂົ້າບັນຊີ ແມ່ນບໍ່ພີ່ນ້ອງ? ບາງຄົນເຂົາເຈົ້າຕິດຕໍ່ໄປສາຍຕົງເລີຍ ສົມມຸດແອັດລາຍແອັດຫຍັງ ເຫັນບໍ່? ສາຍບຸນເຂົາເຈົ້າຊິຝາກທາງຕິດຕໍ່ ທາງເບີ ທາງລາຍ ທາງເຟສ ທາງຫຍັງ ແມ່ນບໍ່ພີ່ນ້ອງ? ເຂົາເຈົ້າຈະມີທາງນີ້ໃຫ້ຕິດຕໍ່ເນາະພີ່ນ້ອງເນາະ. ນີ້ແຫຼະ ມັນເປັນຈຸດໆໜຶ່ງທີ່ແບບເນາະ ນີ້ບ່ອນຫາເງິນເຂົາພີ່ນ້ອງ ມັນມີຫຼາຍຊ່ອງທາງເນາະ. ບາງທີຄົນເຂົາເຈົ້າອອກມາເວົ້າເນາະພີ່ນ້ອງເນາະ ສາຍບຸນນີ້ຕ້ອງເບິ່ງດີໆເດ້ ເຂົາເຈົ້າວ່າ ບາງຄົນຄົນໂກງ ໂກງຈິງໆເນາະ ມັນກວ່າຄໍເຊັນເຕີ ມັນເປັນຕາຢ້ານກວ່າຄໍເຊັນເຕີ ໂອ້ ມັນເວົ້ານົວຫົວມ່ວນຫຼາຍພວກນີ້ ແມ່ນບໍ່ພີ່ນ້ອງ? ນີ້ເຫັນບໍ່ ຫຼາຍໆຄົນ ຜູ້ຫຼັກຜູ້ໃຫຍ່ນະຫຼົງເຊື່ອ ບໍລິຈາກເງິນຈະແມ່ນບໍ່ແມ່ນໜ້ອຍ ບາງຄົນນະ ໂອ້ຍ ສາຍບຸນນີ້ລ່ຳລວຍເນາະ ຊື້ລົດຊື້ເຮືອ ເຮັດເຮືອນເຮັດຊານນີ້ ໂອ້ຍ ຫຼັງໃຫຍ່ກວ່າຄົນບໍລິຈາກນະ ສາຍບຸນນະພີ່ນ້ອງ ມັນຊິພໍປານໃດແມ່ນບໍ່? ເງິນໃນການເຮັດຄລິບກໍໄດ້ ມັນຊິມີ ໂອ້ ບໍ່ແມ່ນມັນເດືອນລະ 2-3 ແສນພຸ້ນ ມັນເຖິງເຮັດຄລິບເຊາະແຄ່ປະມານ 2-3 ເດືອນ ໄດ້ລົດວີໂກ້ ໄດ້ລົດສີ່ປະຕອກປະຕູໂກໂກ້ ເຮັດເຮືອນເຮັດຊານ ຊື້ທີ່ດິນຕອນຫຍ້າໄດ້ ແມ່ນບໍ່ພີ່ນ້ອງ? ບ່າວກ້ອງກະອັນຊິເຊື່ອຢູ່ເນາະ ຖ້າວ່າຄົນມີຜູ້ຕິດຕາມພູມຖານ ເຮັດມາຫຼາຍປີເນາະ ມີຄວາມເຊື່ອໝັ້ນ ມີຄວາມໝັ້ນຄົງໃຫ້ແກ່ຄົນເບິ່ງ ໃຫ້ແກ່ຄົນແບບຜູ້ຫຼັກຜູ້ໃຫຍ່ທີ່ເພິ່ນຕິດຕາມມາ ແມ່ນບໍ່ພີ່ນ້ອງ? ທີ່ຕົງໄປຕົງມາ ເພິ່ນນະມີແທ້ເນາະພີ່ນ້ອງເນາະ. ສຳລັບຄົນທີ່ແບບກຳລັງເຮັດແລ້ວ ເຫັນເງິນຫຼາຍແດ່ກໍເຫຼີງ ບັດນີ້ຫຼົງໄປນຳເງິນນຳຄຳໄປ ບາງທີກໍຫັກ 10 ຫັກ 5 ໄປ ບາງທີຫັກ 10 ຫັກ 5 ບໍ່ພໍຢູ່ພໍກິນ ຫັກໄປເທື່ອລະ 100 200 300 200 300 ບໍ່ພໍ ບັດຕານີ້ຫັກເປັນພັນ 2000 ບາງທີກໍມີຫຼັກໝື່ນ ແຕ່ບັດຕານີ້ໄປຊ່ວຍເຫຼືອໜ້ອຍລົງ ບັດຕານີ້ເຮັດເຄສນ້ອຍໆລົງ ບໍ່ຕ້ອງໄປເຮັດຫຍັງຫຼາຍດອກ ເຮັດເຄສໜັກໆ ເຮັດໜ້າສົງສານຫຼາຍໆ ເພື່ອດຶງຍອດ ດຶງຍອດຄົນເບິ່ງ ດຶງຍອດຄົນເບິ່ງແລ້ວ ບັດນີ້ຄົນເບິ່ງ ໂອ້ຍ ບໍລິຈາກຫຼາຍ ບັດນີ້ ແມ່ນບໍ່? ແມ່ນ ບ່າວກ້ອງເວົ້າຖືກບໍ່ພີ່ນ້ອງ? ຖ້າວ່າເລື່ອງລາວເລື່ອງນີ້ ບ່າວກ້ອງບໍ່ອອກມາເວົ້າ ຜູ້ຫຼັກຜູ້ໃຫຍ່ເພິ່ນກໍຮູ້ແລ້ວເນາະ ເພາະວ່າກ່ອນໜ້ານີ້ມີຫຼາຍຄົນເພິ່ນກໍອອກມາເວົ້າເນາະ ບໍ່ແມ່ນແຕ່ບ່າວກ້ອງອອກມາເວົ້າ ແລະ ຫຼາຍຄົນ ຫຼາຍໆຄົນທີ່ເພິ່ນວ່າເພິ່ນຈັ່ງຊັ້ນຈັ່ງຊີ້ ເພິ່ນກໍອອກມາຊີ້ແຈງຕ່າງໆນານາ ມີນິໄສບຸນ ຫຼາຍໆຄົນເພິ່ນກໍອອກມາຊີ້ແຈງເນາະ ຫຼາຍໆຄົນ ແລ້ວຊຸມື້ນີ້ກໍສາຍບຸນຫຼາຍໆຄົນກໍຄືວ່າຫຼຸດໜ້ອຍຖອຍລົງ ກໍຄືບ່າວກ້ອງອອກມາເວົ້າເນາະ ປະເດັນນີ້ກໍເວົ້າມາແລ້ວເນາະ. ຫຼຸດໜ້ອຍຖອຍລົງຍ້ອນສາເຫດຫຍັງ? ຍ້ອນສາເຫດທີ່ຜູ້ຫຼັກຜູ້ໃຫຍ່ເຂົາເຈົ້າບໍ່ເຫັນອັນນັ້ນແລ້ວພີ່ນ້ອງ ບໍ່ເຫັນຄວາມເຊື່ອໝັ້ນຈາກພວກສາຍບຸນພວກນັ້ນແລ້ວເນາະພີ່ນ້ອງເນາະ. ຄືຊຸມື້ນີ້ກໍຄືຫຼາຍໆຄົນເຫັນເນາະ ສາຍບຸນທີ່ແທ້ຈິງກໍຄືສາຍບຸນທຶນເຈົ້າຂອງເນາະ ສ່ວນມາກເນາະ ຖ່າຍທອດໃຫ້ພໍ່ແມ່ພີ່ນ້ອງເພິ່ນເຫັນຄວາມເຊື່ອໝັ້ນ ຄວາມຕົງໄປຕົງມາທີ່ຖ່າຍທອດນຳສະເໜີເລື່ອງລາວທີ່ມັນເປັນຈິງທີ່ສຸດເນາະ ບໍ່ໄດ້ໄປຕົບໄປແຕ່ງ ສ້າງຕົວລະຄອນຂຶ້ນມາເພື່ອໃຫ້ສ້າງຄວາມເຫັນໃຈຈາກຜູ້ຫຼັກຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ. ນີ້ເລື່ອງລາວທີ່ມັນເປັນເລື່ອງຮ້ອນເນາະພີ່ນ້ອງເນາະ ມັນເປັນເລື່ອງຮ້ອນເລີຍທີ່ບ່າວກ້ອງມາເວົ້ານີ້ ເພາະວ່າເວົ້າໄປກໍຂັດໃຈເຂົາ ແຕ່ວ່າບ່າວກ້ອງກໍຕ້ອງເວົ້າ ເພາະວ່າມັນເປັນຄວາມເປັນຈິງແມ່ນບໍ່? ຖ້າວ່າບໍ່ມີບ່າວກ້ອງເວົ້າ ກໍມີອີກຄົນໜຶ່ງມາເວົ້າ ບໍ່ແມ່ນ ບໍ່ມີອີກຄົນໜຶ່ງກໍມີຄົນອື່ນມາເວົ້າອີກແມ່ນບໍ່? ເພາະວ່າເລື່ອງລາວເລື່ອງນີ້ມັນເປັນເລື່ອງລາວທີ່ມັນມີທີ່ໄປທີ່ມາເນາະ ທີ່ເຮົາເອົາມາເວົ້ານີ້ແມ່ນບໍ່ພີ່ນ້ອງ? ຖ້າວ່າຄົນຕິດຕາມປະມານ 4-5 ເດືອນກ່ອນເນາະພີ່ນ້ອງເນາະ ມັນມີເລື່ອງຈິງເນາະພີ່ນ້ອງເນາະ ເລື່ອງນີ້ນະ ທີ່ບ່າວກ້ອງມາເວົ້າກໍບໍ່ໄດ້ມີຫຍັງມາກມາຍ ບໍ່ເຄີຍໄປອິດສາເຂົາເດີເນາະ. ຢາກຝາກໃຫ້ຄົນທີ່ເຂົາຮ້ອນໂຕແທນສາຍບຸນພວກນັ້ນເນາະພີ່ນ້ອງເນາະ. ຖ້າວ່າ ຄັນວ່າມັນບໍ່ຄົດບໍ່ໂກງຈິງໆ ຄົນມັນກໍຈະເລີນເລີຍແຫຼະພີ່ນ້ອງເອີຍເນາະ. ການທີ່ທຳມາຫາກິນເນາະພີ່ນ້ອງເນາະ ຈະໃຫ້ລຸ້ງໃຫ້ຈະເລີນແມ່ນບໍ່ ມັນກໍຢູ່ໃນທາງທີ່ຂາວສະອາດແມ່ນບໍ່ ປ່ອງໃສນີ້ມັນກໍໄປມາສະດວກແມ່ນບໍ່ພີ່ນ້ອງ? ບໍ່ແມ່ນວ່າເຮົາໄປມາສາຍມືດເນາະ ໄປກໍຕ້ອງໄດ້ງຸ້ມກິນເນາະ ງຸ້ມກິນກໍກິນບໍ່ດົນບັດຕານີ້ແມ່ນບໍ່ພີ່ນ້ອງ? ຫາກິນກາງຄືນເດ້ ຖ້າວ່າໄຟເບິດມັນກໍໄປບໍ່ໄດ້ແມ່ນບໍ່? ຖ້າວ່າແບັດເບິດນະ ສົມມຸດໄປກໍໄດ້ເນາະ ມັນກໍໄປບໍ່ຮອດແມ່ນບໍ່ພີ່ນ້ອງ? ຖ້າເຮົາໄປສາຍຕົງມັນອາດຊິລວຍແດ່ ຊ້າແດ່ຫັ້ນແຫຼະເນາະພີ່ນ້ອງເນາະ ມັນກໍໃຊ້ເວລາແມ່ນບໍ່? ເອົາຕາມຄວາມເປັນຈິງ ເຮົາຖ່າຍທອດໃຫ້ພໍ່ແມ່ພີ່ນ້ອງໄປເບິ່ງເນາະ ຕາມຄວາມເປັນຈິງ ເຮົາເຫັນຄວາມເປັນຈິງ ພໍ່ແມ່ພີ່ນ້ອງເຫັນຄວາມເປັນຈິງ ນີ້ ໜຸ່ມຄົນນີ້ ຫຼືລຸງຄົນນີ້ໜ້າເຫັນໃຈຫຼາຍເນາະ ທີ່ເພິ່ນເຂົ້າມາຊ່ວຍເຫຼືອ ເພິ່ນຊ່ວຍເຫຼືອດ້ວຍເງິນເຈົ້າຂອງ ເພິ່ນຊ່ວຍເຫຼືອ ບໍ່ໄດ້ໄປບຽດບຽນຜູ້ໃດ ບໍ່ໄດ້ໄປຮຽກຮ້ອງຜູ້ໃດແມ່ນບໍ່? ນີ້ຄືຄວາມຊ່ວຍເຫຼືອຈິງໆເນາະ ຈາກຜູ້ຫຼັກຜູ້ໃຫຍ່ທີ່ເຂົາເຈົ້າແນມເຫັນເນາະ ຄືລຸງແມັກນະ ບ່າວກ້ອງບໍ່ເຄີຍເວົ້າໃຫ້ລາວຈັກເທື່ອ ນີ້ມີແຕ່ຄວາມດີເນາະ ເພິ່ນເປັນຄົນໄທຄົນໜຶ່ງທີ່ເພິ່ນຊ່ວຍເຫຼືອຄົນລາວເຮົາຈິງໆເນາະພີ່ນ້ອງເນາະ ແລະຄວາມເຫັນໃຈຂອງເຮົານີ້ຄືສຸດຍອດເລີຍແຫຼະພີ່ນ້ອງເອີຍ ເຮົາດີໃຈທີ່ເຫັນຜູ້ຫຼັກຜູ້ໃຫຍ່ແບບນີ້ເນາະ ຄືລຸງແມັກເນາະ ລາວເຫັນການເປັນຢູ່ຂອງຄົນລາວເຮົາແຮງອີ່ຫຼີເດ້. ມີຫຍັງລາວກໍມາແບ່ງປັນໃຫ້ຄົນລາວເຮົາ ນັບແຕ່ຜ້າຫົ່ມຜ້າແພ ນັບແຕ່ເກີບໃສ່ນະ ເສື້ອ ຜ້າຫົ່ມຜ້າແພ ຖ້າວ່າໃນໂຮງຮ່ຳໂຮງຮຽນເພິ່ນກໍໄປບໍລິຈາກພວກຊຸດບອນເນາະ ຊຸດກິຫຼອກກິລານະພີ່ນ້ອງ ເພື່ອໃຫ້ເດັກນ້ອຍມີແນວຫຼິ້ນເນາະ ເພາະວ່າຖ້າວ່າເດັກນ້ອຍເກັ່ງເນາະ ສົ່ງເສີມໄດ້ໃນຈຸດໆນີ້ ອາດຊິໄປເຕະຕະກອກເຕະກໍ ເຕະບອນເນາະ ອາດຊິໄປໃນອະນາຄົດມັນອາດຊິໄປໄກໄດ້ເນາະພີ່ນ້ອງເນາະ ແມ່ນບໍ່? ໃນຈຸດນີ້ຄົນດີເຮົານີ້ເວົ້າຕໍ່ເລີຍພີ່ນ້ອງ ເວົ້າຈັ່ງໃດກໍບໍ່ເບິດເນາະ ບຸນທີ່ເພິ່ນເຮັດເພິ່ນສ້າງນີ້ ນີ້ແຫຼະຄືຄວາມເຊື່ອຖືຈາກທ່ານຜູ້ຊົມເນາະ ຈາກຜູ້ໃຫຍ່ໃຈບຸນທີ່ເຂົາເຈົ້າບໍລິຈາກເງິນຄຳກຳແກ້ວທີ່ເຂົາເຈົ້າຊ່ວຍເຫຼືອມາ ແມ່ນບໍ່ພີ່ນ້ອງ? ໃນຈຸດໆນີ້ແຫຼະທີ່ເຮົາພາກັນເຫັນກັນເນາະ ຖ້າວ່າຄົນບໍ່ດີກໍຄືບ່າວກ້ອງມາເວົ້າແຫຼະ ບໍ່ດີກໍຄືບໍ່ດີໄປເລີຍນະ ຊິໄປຄົດໄປໂກງ ເຫັນບໍ່? ພວກໄປຄົດໄປໂກງແຫຼະ ມັນພາກັນງຽບເບິດນະ ປິດຊ່ອງໜີເບິດນະ ເຫັນບໍ່ພີ່ນ້ອງ? ຈະໄປເຮັດຄລິບເລື່ອງລາວເລື່ອງໃດບັດຕານີ້ ຈະໄປນຳສະເໜີແບບໃດ ເພາະວ່າເຮົາເຈົ້າຂອງມີຕຳໜິແລ້ວເດ້ ສົມມຸດກໍໄດ້ ສົມມຸດມີລົດນີ້ ລົດເຈົ້າຂອງນີ້ໄປບາດມາ ຊິໄປຂາຍອອກ ມັນຂາຍບໍ່ອອກເດ້ບັດຕານີ້ເນາະ ເຈົ້າຂອງຈະໄປຕົບໄປແຕ່ງ ໄປແກ້ໄຂໃນຈຸດທີ່ມັນເສຍໄປເນາະ ແມ່ນບໍ່ພີ່ນ້ອງ? ໄປແກ້ຂ່າວເນາະ ເລື່ອງລາວມັນເປັນມາແນວໃດ ເວົ້າສູ່ພີ່ນ້ອງເພິ່ນຟັງ ເທື່ອພີ່ນ້ອງເພິ່ນໃຫ້ໂອກາດ ເທື່ອພີ່ນ້ອງເພິ່ນເຫັນໃຈ ບາງທີກະບຸນທີ່ເຮົາເຮັດມາ ມັນອາດຊິຫຼາຍກວ່າບາບທີ່ເຮົາກຳລັງເຮັດນີ້ພີ່ນ້ອງ ບຸນທີ່ເຮົາເຮັດມາ ມັນອາດຊິທົດແທນຄວາມຜິດທີ່ເຮົາເຮັດໄປໄດ້ເນາະພີ່ນ້ອງເນາະ ແມ່ນບໍ່? ໃນຈຸດໆນີ້ແຫຼະ ບ່າວກ້ອງຢາກນຳສະເໜີໃຫ້ພີ່ນ້ອງໄດ້ຮັບຟັງອີ່ຫຼີ ເລື່ອງລາວເລື່ອງນີ້ນະພີ່ນ້ອງເອີຍ. ບາງຄົນນະເພິ່ນບໍ່ເຂົ້າໃຈ ອອກມາເວົ້າເພື່ອຫຍັງວະ ເພິ່ນວ່າ ເວົ້າເພື່ອຫຍັງວະ ເວົ້າເພື່ອໃຫ້ພີ່ນ້ອງເພິ່ນເຂົ້າໃຈແມ່ນບໍ່? ເພື່ອເພິ່ນຮັບຮູ້ໃນຈຸດທີ່ເຮົາຈະນຳສະເໜີໄປ. ບາງທີເພິ່ນຈະຕົກເປັນເຫຍື່ອພວກນີ້ ມັນມີມິດສາຊີບຫຼາຍເດ້. ຂ້ອຍຍັງໂດນມາກັບໂຕເລີຍ ເຂົາຄິດວ່າຂ້ອຍເປັນສາຍບຸນຫຼືຈັ່ງໃດນະ ໂທມາຂໍເງິນຕັ້ງ 2 ລ້ານກີບນະ. ພໍ່ຊິຕາຍແລ້ວ ບັດວ່າເນາະ ພໍ່ຂ້ອຍຊິຕາຍແລ້ວ ວ່າຈັ່ງຊີ້ຊະເນາະ. ມັນກໍເວົ້າ ບ່າວກ້ອງໄດ້ເວົ້າໄປແລ້ວເນາະ ມັນເປັນມິດສາຊີບເນາະ. ບ່າວກ້ອງກໍເລີຍຖາມວ່າ ຄັນວ່າແມ່ນແທ້ນີ້ ນ້ອງສົ່ງເບີ ສົ່ງນັ້ນສົ່ງນີ້ມາ ຮູບຖ່າຍພໍ່ປ່ວຍມາຈິງໆ ໃຫ້ເບິ່ງດູວ່າ. ບ່າວກ້ອງວ່ານີ້ກໍງຽບໄປເລີຍບັດຕານີ້. ໂທມາຈິງໆຈັງໆ ຊ່ອຍເຫຼືອຂ້ອຍດູນີ້ອ້າຍ ເພິ່ນວ່າ. ອ້າວ ຊ່ອຍເຫຼືອຈັ່ງໃດ ເຈົ້າຂອງຍັງຊິບໍ່ລອດຢູ່ ຍັງໄປຊ່ອຍເຫຼືອໝູ່ຢູ່ເນາະ. ບ່າວກ້ອງຢາກຊ່ອຍເຫຼືອແທ້ເນາະ ຊ່ອຍເຫຼືອຄົນຕົກທຸກໄດ້ຍາກຈິງໆເນາະ ແຕ່ວ່າເຮົາກໍຕ້ອງຊ່ອຍເຫຼືອດ້ວຍກຳລັງເຈົ້າຂອງເນາະ. ບໍ່ໄປຮຽກຮ້ອງ ບໍ່ຕ້ອງໄປວ່າ ຊ່ອຍຂ້ອຍແດ່ເດີນີ້ ແລ້ວເພິ່ນໂອນເງິນໂອນຄຳມາ ຢ້ານຫຼົງລະເລີງໃນຈຸດໆນີ້ນະ ຢ່າໄປເຮັດແບບນັ້ນດີກວ່າເນາະ. ຖ້າວ່າຊ່ອຍກໍຊ່ອຍກຳລັງໂດຍເຈົ້າຂອງ ໃນລາຍໄດ້ທີ່ເຮົາໄດ້ມາຈາກການທຳຄລິບນີ້ ຊ່ອຍສ່ຳທີ່ເຮົາຊ່ອຍໄດ້ເນາະ. ເວົ້າສູ່ສ່ຳນີ້ຟັງປະມານນີ້ແຫຼະເນາະພີ່ນ້ອງເນາະ. ຂອບໃຈຫຼາຍໆເດີ.